ໂອ້ ພໍ່ລູກ ກິນອີ່ຫຍັງກັນນີ້ ຮະ? ເຂົ້າຕອນເດິກ ກິນເຂົ້າຕອນເດິກ. ໂອ້ ກິນກັບອີ່ຫຍັງ ຄືມີແຕ່ອາຫານວ່າງແທ້ນະ? ຫຶ? ຊິທ່ຽງແລ້ວ ຫິວເຂົ້າ ຊິທ່ຽງຄືນແລ້ວ ພາກັນຫິວເຂົ້າທຸກຄົນ ບໍ່ມີກັບເຂົ້າ ພາກັນໄດ້ຕຳໝາກຖົ່ວເກົ່າ. ມັນເຢັນບໍ່? ມັນເປັນເຂົ້າເຢັນກໍປັ້ນບໍ່ຢາກໄດ້ນະ ມັນເຫຍື່ອຍ ປັ້ນໃຫ້ລູກ ປັ້ນຈົນໜຽວ. ໄດ້ກິນເຂົ້າກັບຕຳໝາກຖົ່ວເກົ່າແຕ່ເວັນໆ ພຸ້ນທຸກຄົນ ຄືເພິ່ນຫິວເຂົ້າແຮງ ນອນບໍ່ຫຼັບວ່າຊັ້ນ. ຊິເລີກງານແລ້ວກໍເລີຍປັ້ນເຂົ້າ ພໍນອນຫຼັບຈັກໜ້ອຍດອກເພິ່ນວ່າ. ໄດ້ນ້ຳກັບເຂົ້າເກົ່າແຕ່ເວັນ ໃສ່ຕູ້ໄວ້ ຈົນເປັນອັນ ເປັນວຸ້ນເລີຍແມ່ນບໍ່ເຕ້? ນ້ຳອົບໄກ່ເປັນວຸ້ນ ຕຳໝາກຖົ່ວກໍເຫຼືອແຕ່ໝາກເລັ່ນ ແມ່ນບໍ່? ເປັນຈັ່ງໃດ? ພໍລອງທ້ອງໄດ້ແມ່ນບໍ່? ພໍນອນຫຼັບເນາະ. ພໍ່ລູກຫິວເຂົ້າ ຂ້ອຍກໍຫິວຢູ່ ແຕ່ວ່າຂ້ອຍປະໃຫ້ພວກເຈົ້າກິນຊະ ຂ້ອຍຢ້ານພວກເຈົ້າບໍ່ອີ່ມ. ກິນເຂົ້າຊ້ຳແນ່ນອນ ນອນເອງກໍຊິເຮັດງານຖ້ານີ້ແຫຼະ ຊ້ຳແນ່ນອນ. ແນມມາເຫັນພໍ່ລູກພາກັນເອົາອັນກັບເຂົ້າເກົ່າໃນຕູ້ອອກມາກິນ ວ່າຫິວເຂົ້າ ຢ້ານນອນບໍ່ຫຼັບມື້ແລງ. ໄຄຢູ່ ຍັງມີນ້ຳຕຳໝາກຖົ່ວເນາະ. ແຊບບໍ່ອ້ວນ?